ສະບາຍດີທຸກຄົນ, ມື້ນີ້ຊິມາສອນວິທີປຸງເຕົ້າຫູ້ໄຂ່ນະ, ວິທີສຽບໃບເກືອລູກປາກັດປະມານໂຕສ່ຳໄມ້ຖູ ສ່ຳໄມ້ກີ້ເອັນນີ້ສາມາດຂາຍໄດ້ນະ. ມາເບິ່ງວິທີການເຮັດເລີຍ. ອັນນີ້ທຸກຄົນເອົາບີໃສ່ອັນຕອງປາແດກນີ້ກໍໄດ້ ທີ່ວ່າມັນເປັນຕາໜ່າງຖົງນ້ອຍໆ ບີໃຫ້ມັນອອກ ໃຫ້ມັນໝຸ່ນໆ ບີໝຸ່ນໆ ໂລດທຸກຄົນ ປະມານນີ້ ໝຸ່ນເລີຍ. ຂັ້ນຕອນຕໍ່ໄປມັນ ຄືທຸກຄົນ ມັນລ້າງມັນ ລ້າງເພື່ອໃຫ້ຄວາມເຄັມມັນອອກ. ໄດ້ປະມານນີ້ເລີຍ. ຕອງປາແດກນີ້ເອົາມາເລີຍ. ຈຸນີ້ມັນຈະເມັດ ນີ້ຈຸນີ້ມັນຕອງແສັ້ນ ຕອງໃຫ້ມັນລອດບໍ່ໄດ້ອີກ. ຕອງອັນຕອງລາຍແດງນີ້ໄດ້ແລ້ວນີ້ ຫຼືວ່າອ່ານຫຍັງກໍໄດ້ ບໍ່ໃຫ້ມັນລອດມັນນີ້ ເຫັນບໍ່ນີ້ ໃຫ້ທຸກໆ ນີ້ ໄດ້ ຂັ້ນຕອນເກືອ ສັ່ນເອົາ. ອັນນີ້ໂຕລຸ້ນໃຫຍ່ນີ້ນະ ເສືອປາ ເອົາໃຫຍ່ຂຶ້ນມາປາ. ໂຕນີ້ໄຊປະມານໃຫຍ່ກວ່າເມັດພຸ້ນ ປະມານນີ້ເລີຍ. ເອົາໄປນຳໃຊ້ເບິ່ງ ຫຼັງຈາກເກືອແລ້ວ ເອົາໄປໄວ້ຕູ້ເຢັນໄວ້ ສາມາດເກືອໄດ້ ເກືອຈົນມັນເບິດພຸ້ນລະ ມັນເໝັນກໍເກືອໄດ້ຄືເກົ່າທຸກຄົນ ແຕ່ບໍ່ໃຫ້ມັນເກີນ 5 ມື້ເດີ ມັນຊິສະຫຼາຍມຸ້ງເບິດນະ.